ກຸກກຸກກຸກ. ເພິ່ນກໍກິນອາຫານເບິດແລ້ວເນາະທຸກຄົນເນາະ. ເບິ່ງພຶດຕິກຳເພິ່ນວ່າເພິ່ນຊິເປັນຈັ່ງໃດ ການເຂົ້າຢູ່ເຂົ້ານອນຂອງໄກ່. ຈິກເຫຼັ້ນໄປເນາະ. ເຮັດອີ່ຫຍັງເນາະ ໝ່ອງນີ້ກໍເອົາເບິດແລ້ວນະ. ມື້ນີ້ກໍພາມາ ສອງສະຫຼາມາໄລສົດຢູ່ພີ້ເນາະ. ທີ່ຈິງເພິ່ນກໍໄລເຮັດຂອງກິນແຫຼະເນາະ, ເຮົາກໍເລີຍພາມາໄລຢູ່ນີ້ແດ່ ໃຫ້ແປກຫູແປກຕາ ເພື່ອຊິໃຫ້ມັນສ່ຳກັນເນາະ. ໄກ່ເຮົາກໍ